ສະບາຍດີພີ່ນ້ອງ, ມື້ນີ້ກໍຊິມາຖ່າຍພາບບັນຍາກາດສວນກາເຟພີ່ນ້ອງ ໃຫ້ພີ່ໆນ້ອງໆເຮົາເບິ່ງເຮົາຊົມເນາະ. ກາເຟທາງເຂດບ້ານເຮົານີ້ ເຂດຫ້ວຍກອງນີ້ພີ່ນ້ອງ ບໍ່ທັນໄດ້ສຸກຈັກໜ້ອຍເດີພີ່ນ້ອງເອີຍ. ນີ້ ຍັງຂຽວໆດິບໆຢູ່ນີ້. ນີ້ ບາງຕົ້ນກໍພວມເຫຼືອງໆພີ່ນ້ອງ ກໍບໍ່ຄືກັນໄດ໋ນີ້. ໂຕເຫຼືອງ ໂຕຫ່ຽວ ໂຕແຫ້ງກໍມີພີ່ນ້ອງເອີຍ. ກາເຟປີນີ້ບໍ່ເຫຼືອງເນາະ ນີ້ພີ່ນ້ອງເອີຍ. ກາເຟພີ່ນ້ອງກໍເປັນຄືກັນຢູ່ບໍ່ເນາະ ເປັນຫ່ຽວໆແຫ້ງໆໄປ. ຣີວິວສວນກາເຟພີ່ນ້ອງ ໃຫ້ເບິ່ງກາເຟລາວ ຊາວເມືອງປາກຊ່ອງເຮົາ ວິຖີຊາວສວນ ກໍຈັ່ງຊີ້ລະພີ່ນ້ອງເອີຍ. ໂຕເຫຼືອງກໍເຫຼືອງພີ່ນ້ອງ ໂຕຂຽວກໍຍັງຂຽວ. ໂຕນີ້ກໍສຸກກໍມີ ຍັງອ່ອນກໍມີ. ໂອ້ຍ ພີ່ນ້ອງເອີຍ ນີ້ ຕົ້ນນີ້ກໍສຸກເບິດອັນນີ້. ໂຕນີ້ກໍເຫຼືອງ ມັນກໍເຫຼືອງ. ເອົາ ອີກບໍ່ຫຼາຍວັນລະພີ່ນ້ອງເອີຍ ຈຳເປັນແຫຼະ ບໍ່ສຸກກໍດີ. ກໍຊິໄດ້ເກັບລະ. ຫ່ຽວໆແຫ້ງໆໄປ. ຕົ້ນນີ້ສຸກເບິດແລ້ວພີ່ນ້ອງເອີຍ. ນີ້ ມັນສຸກກໍສຸກ. ໂອ້ຍ ແຫ້ງກໍແຫ້ງນຳພີ່ນ້ອງເອີຍ. ຕົວນີ້ກໍສຸກໆ ເຫຼືອງໆ ຂຽວໆ ປົນກັນ. ອ້າວ ຊີ້ລະພີ່ນ້ອງເອີຍ ມາໃຫ້ເບິ່ງສວນເຮົາ ປີນີ້ຂີ້ຮ້າຍຫຼາຍ.